ທີ່ຈ່າຍໄປນັ້ນ ທີ່ໄຟແນນໄປນັ້ນ ເລື່ອງສົງຄາມນີ້ ໂດນັລ ທຣຳ ຕ້ອງເອົາຄືນ 50-50 ແບ່ງກັນ. ໂດນັລ ທຣຳ ກໍຕ້ອງສົ່ງທະຫານເຂົ້າໄປປົກປ້ອງ ນີ້ ຫຼືບໍ່ຊັ້ນ ພີ່ນ້ອງ ຣັດເຊຍຕ້ອງຖອຍອອກໄປ ໃຫ້ອາເມລິກາເຂົ້າມາຂຸດຄົ້ນແຖວນັ້ນ ແລ້ວແບ່ງຜົນປະໂຫຍດ 50-50 ກັບຣັດເຊຍ ໂອເຊຍດິນຟາກບາງນັ້ນ ທີ່ຣັດເຊຍຍຶດໄດ້. ຈະປະມານນັ້ນ ມັນຈະຕົກລົງກັນ. ໂດນັລ ທຣຳ ບໍ່ສົນໃຈເລື່ອງອື່ນ ສົນໃຈແຕ່ເລື່ອງນີ້. ແລ້ວເຈົ້າຈະຕ້ອງສະຫງົບ ຄັນເຈົ້າຊິໃຫ້ຂ້ອຍມາຂຸດ. ຣັດເຊຍຕ້ອງຖອຍໄປເອງ, ຢູເຄຣນກໍຕ້ອງຢຸດໄປເອງ, ປະມານນັ້ນ. ແຕ່ວ່າພາຍໃນ 2 ອາທິດຈະຮູ້ວ່າຈະເປັນແນວໃດ. ໂດນັລ ທຣຳ ບອກວ່າຈະເປັນໄປໄດ້, ແຕ່ເຮົາກໍຍັງບໍ່ເຊື່ອນິໄສຂອງບັກປູຕິນນັ້ນ ເປັນນິໄສໂຈນ, ເປັນນິໄສຜະເດັດການ, ເປັນນິໄສຄົນບໍ່ຍອມຄົນ, ລຸກລານຜູ້ນັ້ນ ລຸກລານຜູ້ນີ້. ຕັ້ງແຕ່ຂຶ້ນມາຢູ່ໃນອຳນາດ 20 ກວ່າປີມານີ້, ນາຍປູຕິນເປັນສັນດານທີ່ແປວ່າໄປທຳລາຍຜູ້ອື່ນ. ປະເທດເລັກປະເທດນ້ອຍຕ້ອງຢູ່ໃຕ້ອຳນາດຂອງມັນ. ແມ້ແຕ່ປະເທດອ້ອມຂ້າງ ເຂົາກໍລຳຄານ, ເຂົາກໍຈຳໃຈເຊື່ອມັນ, ຈຳໃຈຟັງມັນ. ເມື່ອໃດອີຕາເບລາຣຸສຕາຍນີ້ນະ, ອີຕາຫຍັງ? ປະທານາທິບໍດີໂປເຊັນໂກບໍ ອີຕາຫຍັງ? ອີຕານີ້ຕາຍໄປ ປະເທດເບລາຣຸສກໍຊິປ່ຽນ. ອີກບໍ່ນານເບລາຣຸສປ່ຽນ ພີ່ນ້ອງ. ດຽວນີ້ເບລາຣຸສຕ້ອງອົດທົນໄວ້. ເຂົາອົດທົນ, ປະຊາຊົນຂອງເຂົາອົດທົນ, ຝ່າຍຄ້ານອົດທົນໄວ້ກ່ອນ. ອີຕາເຖົ້ານີ້ຕາຍໄປເມື່ອໃດ, ເມື່ອນັ້ນລຸກເປັນໄຟ. ນີ້ເລື່ອງຂອງມັນສຳລັບໃນຢູໂຣບ. ສະບາຍດີ ເຈບີ. ດັ່ງນັ້ນພີ່ນ້ອງ, ສົງຄາມໃນຢູເຄຣນນັ້ນເປັນສົງຄາມທີ່ຣັດເຊຍສູນເສຍຢ່າງໜັກ. ເຂົ້າໄປເບິ່ງຢູ່ໃນບ່ອນເຂົາໄປເກັບສົບ, ທະຫານຣັດເຊຍບໍ່ໄດ້ຊີ້ແຈງ ແລະກໍບໍ່ໄດ້ເປີດເຜີຍຈັກເທື່ອ ເລື່ອງຊາກສົບທີ່ຕາຍໃນແນວໜ້າ ທີ່ໄປເກັບສົບມາໄດ້ ຂົນເປັນຫຼາຍຄັນລົດ ພີ່ນ້ອງ, ເອົາມາຄູນໆໆກັນໄວ້ຢູ່ໃນຫ້ອງເຢັນ ເປັນຫຼາຍຮ້ອຍຫຼາຍພັນສົບ ທີ່ບໍ່ທັນໄດ້ identify ບໍ່ໄດ້ຮູ້ຈັກວ່າໃຜເປັນໃຜ. ບາງເທື່ອກໍແມ່ນຄົນຕ່າງຊາດ, ບາງເທື່ອກໍແມ່ນຄົນຣັດເຊຍ ທີ່ມາຕາຍນັ້ນ. ຣັດເຊຍເອົາທຸງດຳໃສ່, ບໍ່ມີຫີບ ບໍ່ມີໂລງ, ມັນບໍ່ພໍ. ຕ້ອງມາລຽນຄູນໆໆກັນໄວ້ ຄືກັນກັບກອງອີ່ຫຍັງນີ້ແຫຼະ, ກອງພຽງພູພຽງຜາ. ສະບາຍດີໂຮມແຈັກ, ສະບາຍດີຕາເດີ. ດັ່ງນັ້ນພີ່ນ້ອງ, ຣັດເຊຍຕອນນີ້ກືນບໍ່ເຂົ້າຄາຍບໍ່ອອກ, ເພາະວ່າປະເຊີນໜ້າກັບຢູໂຣບ. ຢູໂຣບເຂັ້ມແຂງຂຶ້ນມາໂດຍບັງເອີນ. ພໍຢູໂຣບເຫັນຄວາມຈິງ, ເຫັນສົງຄາມໃນຢູເຄຣນ, ຢູໂຣບກໍຕ້ອງຢ້ານຕ້ອງກົວ. ເຢຍລະມັນເປັນຄົນຢ້ານຄົນກົວ, ໂປແລນຈັ່ງຊີ້ນະ, ລາດເວຍ, ລິຕົວເນຍ, ເພາະວ່າຣັດເຊຍອ້ອມກັນເບິດ. ດັ່ງນັ້ນ ຖ້າເສຍຢູເຄຣນໄປ, ຜູ້ຊິເດືອດຮ້ອນກໍແມ່ນປະເທດເຫຼົ່ານັ້ນ. ໃນຢູໂຣບເຂົາຈຶ່ງຈັບມືຖືແຂນກັນ, ຝຣັ່ງເສດ, ອັງກິດ, ເຢຍລະມັນ ຕົກລົງປົງໃຈກັນ ທີ່ຈະປົກປ້ອງຢູເຄຣນເຖິງທີ່ສຸດ. ອາເມລິກາຫາທາງອອກບໍ່ໄດ້. ເຫັນບໍ່ລະ? ມາມ່າວ່າຈັ່ງໃດ? ອາເມລິກາຫາທາງອອກບໍ່ໄດ້, ຈຳເປັນຕ້ອງໄປຫາຢູໂຣບ, ໄປຄຸຍກັນ. ອາທິດນີ້ແຫຼະກໍຈະຄຸຍກັນຢູ່ໃນອັງກິດ. ສະແດງວ່າຄຸຍກັນເລິກ. ເຂົາບໍ່ໄດ້ເປີດເຜີຍວ່າເວົ້າກັນຫຍັງ. ແຕ່ວ່າມາໂກ ໂຣບິໂອ ກັບ ເຈດີ ແວນ ກັບສາມຄົນທີ່ໄປ ພີດໄປນັ້ນ ເຂົາຊິຕົກລົງກັນ, ລັດຖະມົນຕີປ້ອງກັນປະເທດ, ເລື່ອງບັນຫາຢູເຄຣນ ຕ້ອງໄປຕາມເສັ້ນທາງຂອງມາກຣົງ, ເອົາແຜນມາກຣົງນັ້ນ ປັນແຜນທີ່ວ່າລະອຽດ, ເປັນຄວາມຮູ້ສຶກຂອງຢູໂຣບ. ຕັ້ງແຕ່ກ່ອນເຂົາບໍ່ໃຫ້ຄວາມສຳຄັນມາກຣົງ, ອາເມລິກາກໍບໍ່ຢາກໃຫ້ຄວາມສຳຄັນມາກຣົງ, ແຕ່ໃນຕອນນີ້ເຫັນວ່າມາກຣົງມີບົດບາດກັບອັງກິດ, ເຢຍລະມັນ. ສາມປະເທດນີ້ເປັນສາມກ້ອນເສົາໃນຢູໂຣບ, ເປັນປະເທດທີ່ມີເສດຖະກິດໃຫຍ່ເຂັ້ມແຂງ ແລະ ສາມາດມີອາວຸດທີ່ທັນສະໄໝ. ຖ້າສາມປະເທດນີ້ລວມກັນຍາມດັ່ງຄືເຮົາເຫັນນີ້ນະ, ແຕ່ກ່ອນ ໃນສະໄໝອີນາຍຜູ້ຍິງຜູ້ປົກຄອງຫັ້ນນະ ຂອງເຢຍລະມັນນະ ບໍ່ລົງລອຍກັນ, ມາຮອດໂອລາຟ ໂຊນກໍບໍ່ລົງລອຍກັນ, ອີນາຍແມກເກນຫັ້ນນະ. ເພາະອີນາຍແມກເກນນີ້ເຂົ້າກັນດີກັບປູຕິນ ເພາະເຄີຍຢູ່ເຢຍລະມັນນຳກັນ. ເຢຍລະມັນຕາເວັນອອກ, ບັກປູຕິນມາເປັນນັກສືບຢູ່ເຢຍລະມັນຕາເວັນອອກ, ຮູ້ຈັກກັບແມກເກນດີ. ດັ່ງນັ້ນ ອີນາຍແມກເກນຈຶ່ງປົກປ້ອງຣັດເຊຍ. ຕອນນີ້ເຢຍລະມັນບໍ່ໄດ້ກົວແລ້ວ, ບໍ່ຢ້ານແລ້ວ, ພ້ອມປະເຊີນໜ້າແລ້ວ. ລັດຖະບານໃໝ່ພ້ອມປະເຊີນໜ້າ, ຈຶ່ງຕຽມອາວຸດຫຼາຍຊະນິດ, ທໍຣັສ, ຍັງມີອີກລູກປືນໃຫຍ່, ຕ້ອງໄປຜະລິດເສີມທັບຢູເຄຣນໃຫ້ໄດ້ຫຼວງຫຼາຍພາຍມາກ. ປືນ 155 ນີ້, ລູກປືນ 155 ຕ້ອງຜະລິດອອກມາຢ່າງບໍ່ອັ້ນ. ນີ້ເປັນແຜນການຂອງເຢຍລະມັນ. ເຢຍລະມັນຕ້ອງທຸ່ມເພື່ອຄວາມປອດໄພ, ຄວາມໝັ້ນຄົງຂອງຢູໂຣບ. ນັ້ນແຫຼະ ເມຍນ້ອຍບັກປູຕິນບໍ? ຄັນວ່າເມຍນ້ອຍ ມັນຄືຊິເອົາໝາມາຄົບ. ມັນປ່ອຍໝາມາ, ອີນາຍນັ້ນຢ້ານໝາເດ້, ອີນາຍແມກເກນນັ້ນ. ນີ້ແຫຼະ ຖ້າອາເມລິກາຫາກກັບຄືນມາໃຫ້ຄວາມສຳຄັນຢູໂຣບ, ໜູນຢູໂຣບສູ້ຢູ່ທາງນັ້ນ, ທາງເອເຊຍກໍຕ້ອງມີພວກ, ທາງຢູໂຣບກໍຕ້ອງມີພວກ. ນີ້ແຫຼະ ຕັ້ງໃຈຟັງຄ່ະ. ດັ່ງນັ້ນ ສາມປະເທດ ສາມກ້ອນເສົາ ຈະເຮັດໃຫ້ຢູໂຣບນັ້ນແໜ້ນ ແລະ ຈະບໍ່ເປັນແບບສົງຄາມໂລກຄັ້ງທີສອງອີກ. ສົງຄາມໂລກຄັ້ງທີສອງ ເຢຍລະມັນກັບຝຣັ່ງເສດບໍ່ຖືກກັນ, ເຢຍລະມັນກັບອັງກິດບໍ່ຖືກກັນ, ເຮັດເສິກກັບເຢຍລະມັນ. ເຢຍລະມັນເຮັດເສິກກັບໂຊວຽດ, ຍຶດເບິດປະເທດນັ້ນ, ອິດຕາລຽນຮ່ວມມືກັບເຢຍລະມັນ. ແຕ່ຄັ້ງນີ້ ທຸກປະເທດລວມກັນຕໍ່ຕ້ານຣັດເຊຍຄົນດຽວ. ເປັນຄວາມຄິດທີ່ແນ່ນອນ, ເປັນຄວາມຄິດທີ່ໝັ້ນຄົງ ແລະ ສ້າງສັນ. ແລະ ຖ້າອາເມລິກາບໍ່ຊ່ວຍ, ເຂົາກໍສາມາດປົກປ້ອງເຂົາເອງໄດ້. ແຕ່ຖ້າອາເມລິກາຊ່ວຍ, ຮ່ວມມືກັບເຂົາ ດ້ານເສດຖະກິດ, ການເມືອງ, ການທະຫານ, ອາເມລິກາເປັນພີ່ໃຫຍ່. ຖ້າໂດນັລ ທຣຳກັບຄິດໃໝ່ນະ, ເຈລະຈາໃໝ່ ຍັງໄດ້, ບໍ່ຫຼ້າບໍ່ສວຍ. ຢູໂຣບເຂົາກໍພ້ອມແລ້ວຈະຟັງຢູ່, ເພາະຢູໂຣບເຂົາກໍຕ້ອງການອາເມລິກາ. ເທັກໂນໂລຢີການທະຫານ, ກອງກຳລັງອັນໃຫຍ່ຂອງອາເມລິການັ້ນ ຈະຊ່ອຍເຮັດໃຫ້ຄວາມໝັ້ນຄົງໃນຢູໂຣບນັ້ນໝັ້ນຄົງຂຶ້ນ. ແຕ່ໂດນັລ ທຣຳນີ້ຈະຄິດຈັ່ງໃດນັ້ນເປັນອີກເລື່ອງໜຶ່ງ. ບໍ່ແມ່ນລູເຊັນໂກບໍ່ລຸງ? ນັ້ນແຫຼະ ລູເຊັນໂກແລ້ວ. ລູເຊັນໂກ, ລຸງເພິ່ນວ່າໂປໂຣເຊັນໂກ. ລືມ ຂໍໂທດ. ເວົ້າຖືກ, ໂປໂຣເຊັນໂກແມ່ນຄົນຢູເຄຣນພີ້. ລູເຊັນໂກນັ້ນແຫຼະ, ອີຕາເຖົ້ານັ້ນແຫຼະ. ຄັນອີຕາເຖົ້ານັ້ນຕາຍນະ, ຄົນເບລາຣຸສກໍຊິປ່ຽນໄປ. ບັກປູຕິນເຄີຍເປັນນັກສືບ KGB ຢູ່ໃນເຢຍລະມັນແມ່ນ. ດັ່ງນັ້ນທຸກຢ່າງນີ້ ເຮົາຄິດວ່າການປົກຄອງຜິດພາດຄັ້ງນີ້ ແມ່ນນາຍປູຕິນທຳລາຍປະເທດໂຕເອງ, ທຳລາຍຄວາມໜ້າເຊື່ອຖື. ໃນເມື່ອກ່ອນ ຣັດເຊຍຂາຍນ້ຳມັນ, ຂາຍແກັສ, ຂາຍອາຫານ, ຂາຍໂປແທສຊຽມ, ຂາຍແຮ່ແຣເອີດ, ຂາຍຖ່ານຫີນ, ປັນຫຼາຍລ້ານໂຕນ, ພັນລ້ານໂຕນ, ຫຼາຍພັນລ້ານໂຕນ ໃຫ້ຢູໂຣບ, ໃຫ້ປະເທດຕ່າງໆ. ແຕ່ຕອນນີ້ຖືກລົງໂທດ, ຖືກຄວ່ຳບາດ. ເຢຍລະມັນກໍບໍ່ເອົາຖ່ານຫີນ, ປ່ຽນໄປໃຊ້ພະລັງງານຢ່າງອື່ນ. ດັ່ງນັ້ນ ຣັດເຊຍໝົດລາຍໄດ້, ຈຳເປັນບໍ່ມີລາຍໄດ້, ຂາດລາຍໄດ້. ບໍ່ຖ່ານຫີນປິດໄປຫຼາຍບໍ່, ລົດກະເປ້ເພເສຍຫາຍ, ລົດຂຸດ, ລົດລຳລຽງ, ລົດຂົນສົ່ງ, ຊິຂົນສົ່ງໄປຂາຍປະເທດອື່ນ ມັນກະຂົນໄປບໍ່ໄຫວ, ເພາະເສັ້ນທາງລຳລຽງມັນໄກ. ນີ້ຣັດເຊຍນີ້ເສຍຫາຍໜັກ ທີ່ປູຕິນຄຳນຶງບໍ່ໄດ້, ຄິດບໍ່ໄດ້. ເມື່ອກ່ອນຄິດວ່າມັນຈະງ່າຍ, ເມື່ອກ່ອນຄິດວ່າຈະເອົາປຽບໝູ່. ນີ້ແຫຼະ ນັ້ນ ອາເມລິກາເຂົາກຳລັງຄິດຢູ່ໃນຕອນນີ້ ວ່າເຂົາຊິໄປທາງໃດ. ເຂົາທົດລອງເບິດທາງອອກ, ແຕ່ຂ້າພະເຈົ້າກໍຍັງເຊື່ອວ່າອາເມລິກາຄືອາເມລິກາ. ຍາລຸງພູ ອາເມລິກາຄືອາເມລິກາ, ສາມາດປີ້ນໄດ້, ສາມາດປ່ຽນໄດ້ເພື່ອຄວາມຢູ່ລອດຂອງເຂົາ. ນີ້ ກອງກຳລັງເຂົາໃຫຍ່, ເສດຖະກິດເຂົາກໍໃຫຍ່, ບໍລິສັດເຂົາກໍຫຼາຍ, ຄົນເຂົາກໍຫຼາຍ. ອັນສ່ຳທະຫານ 2-3 ລ້ານຄົນ ເຂົາບໍ່ໄດ້ມີບັນຫາຫຍັງ. ອາເມລິການີ້ຊິເອົາທະຫານ 10 ລ້ານຄົນກໍໄດ້, ເພາະທຸກຄົນເປັນທະຫານ. ໃນອາເມລິກາທຸກຄົນເປັນທະຫານ, ທຸກຄົນມີປືນ, ທຸກຄົນຮູ້ຈັກໃຊ້ປືນ, ທຸກຄົນຮູ້ຈັກລົບ. ນີ້ ອາເມລິກາເຂົາບໍ່ໄດ້ແຄເລື່ອງນີ້. ຖ້າເກີດເສິກ, ອາເມລິກາບໍ່ຈຳເປັນໄປໄລ່ຈັບຄົນ, ຄົນອາສາສະໝັກເປັນເອງ, ທະຫານຫັ້ນນະ. ສ່ຳຢາກໄດ້ທະຫານ 10 ລ້ານຄົນນີ້ ບໍ່ໄດ້ມີບັນຫາຫຍັງອາເມລິກາ. ທຸກຄົນມີປືນຢູ່ໃນໂຕເອງຢູ່ແລ້ວ, ໃຊ້ປືນເປັນຢູ່ແລ້ວ. ອັນນີ້ເປັນເລື່ອງດີຂອງອາເມລິກາ, ເປັນເລື່ອງເຂັ້ມແຂງຂອງອາເມລິກາ ພີ່ນ້ອງ. ເອົາ ກໍທຸກຄົນເປັນທະຫານຢູ່ແລ້ວ, ເຂົາມີປືນຢູ່ແລ້ວ, ອາເມລິການະ. ທຸກບ້ານເຂົາມີປືນ, ເຂົາຍິງປືນເປັນເບິດ. ຮອດຜູ້ຍິງກໍຍິງເປັນປືນນັ້ນ, ໃຊ້ອາວຸດເປັນເບິດ. ດັ່ງນັ້ນເຂົາຈະບໍ່ແຄໃນເລື່ອງວ່າເກີດສົງຄາມຂຶ້ນມາ. ຖ້າເກີດສົງຄາມເຂົາກໍສູ້, ຄົນອາເມລິກາ. ອາວຸດເຂົາມີທຸກຊະນິດ, ຄົນອື່ນບໍ່ມີເຂົາກໍມີ. ເຂົາຈະບໍ່ໄດ້ໄປຂໍອາວຸດຈາກປະເທດນັ້ນ ຈາກປະເທດນີ້ ຄືຣັດເຊຍໃດ໋. ເຂົາຈະບໍ່ໄປຂໍຊື້ອາວຸດຈາກໃຜໃດ໋ ອາເມລິກາໃດ໋. ແມ່ນບໍ່? ພີ່ນ້ອງຄິດເບິ່ງແມ້, ມະຫາອຳນາດທີສອງຂອງໂລກໄປຂໍຊື້ອາວຸດຈາກໝູ່. ນີ້ແຫຼະພີ່ນ້ອງ. ມັນເປັນການຫາສຽງ, ຍາລຸງໂພ ອັນເວົ້າ 24 ຊົ່ວໂມງນັ້ນ, ຫາສຽງເພື່ອໃຫ້ຄົນໂຫວດເອົາລາວ. ແຕ່ໄດ້ເປັນມາແລ້ວນັ້ນ, ທາງແກ້ຂອງເຂົາມັນກໍມີຢູ່ດອກ. ຂ້າພະເຈົ້າໝັ້ນໃຈວ່າອາເມລິກາມີທາງແກ້. ຖ້າເຂົາປົດທຳລົງ, ເຂົາກໍມີຄົນໃໝ່ມາແທນ. ອາເມລິກາຫັ້ນນະ, ກໍຄືອາເມລິການັ້ນແຫຼະ. ບິນຕິດເຮືອຜູ້ລະສອງສາມກະບອກ. ແມ່ນແຫຼະ, ຕິດເຮືອຜູ້ລະສອງສາມກະບອກ. ອາເມລິກາມີອາວຸດຄົບ. ອາວຸດທີ່ບໍ່ໄດ້ໃຊ້ໃນກອງທັບມັນກໍບໍ່ອຶດ. ປືນອາກາກໍບໍ່ອຶດ. ປືນອີ່ຫຍັງກໍມີໃນອາເມລິການັ້ນ. ປືນຜະລິດເອງກໍມີ. ມີຫຼາຍຊະນິດປືນຜະລິດເອງ ທີ່ບາງປະເທດຮອດບໍ່ມີຊ້ຳ, ແຕ່ເຂົາຜະລິດເອງຫຼາຍ ຫຼາຍແບບ. ໃຊ້ລູກປືນ F-16 ນີ້ນະ, ແຕ່ຜະລິດອອກມາງາມໃໝ່, ແຕ່ບໍ່ໄດ້ໃຊ້ໃນກອງທັບໃດ໋. ປືນອາເມລິກາຈະເບົາ, ຖືງ່າຍ. ອາວຸດອາເມລິກາເຂົາມີ, ໂຮງງານຜະລິດອາວຸດເຕັມໄປເຕັມບ້ານເຕັມເມືອງ. ນີ້ ດັ່ງນັ້ນອາເມລິກາຈະບໍ່ເດືອດຮ້ອນເລື່ອງອາວຸດ. ຕ້ອງການຢາກໄດ້ຫຍັງເຂົາມີໝົດ, ເຂົາມີເບິດ. ເຮົາໝັ້ນໃຈວ່າອາເມລິກາເຂົ້າຂ້າງອາເມລິກາດີກ່ອນ ຊິໄປເຂົ້າຂ້າງຣັດເຊຍ, ຊິໄປເຂົ້າຂ້າງຈີນ, ພີ່ນ້ອງ. ອາເມລິກາ ຄັນເຮົາເຂົ້າຂ້າງມັນນະ, ມັນບໍ່ໄດ້ຂົ່ມເຫງເຮົາ. ຣັດເຊຍເຮົາເຂົ້າຂ້າງມັນ, ມັນກໍຂົ່ມເຫງເຮົາຢູ່ຄືເກົ່າ. ເຮົາໄປເຂົ້າຂ້າງຈີນ, ຈີນກໍຂົ່ມເຫງເຮົາຄື